ຄລິບນີ້ເນາະ ຈະມາທຳການໄຂຂໍ້ສົງໄສສຳລັບພີ່ນ້ອງທີ່ຢູ່ ສປປ ລາວເນາະ ທີ່ໄດ້ສຶກສາກ່ຽວກັບໂປຣເຈັກປົດໜີ້ອິນດີມເນາະ. ຫຼາຍໆຄົນກໍສອບຖາມມາຫຼາຍວ່າ ຂັ້ນຕອນໃນການທີ່ເຮົາຈະເຮັດອິນດີມ ບໍລິສັດອິນດີມບໍ່ທັນໄດ້ມາເປີດສາຂາຢູ່ທີ່ປະເທດລາວ ເຮົາຈະໄດ້ຮັບເງິນແບບໃດເນາະ. ອັນນີ້ຄືບັນຫາຫຼັກໆຂອງສຳລັບຜູ້ທີ່ສຶກສາຂໍ້ມູນກ່ຽວກັບທຸລະກິດ. ອິນດີມໄດ້ເຊື່ອມຕໍ່ກັບລະບົບບັນຊີທະນາຄານຢູ່ທີ່ຫ້າທະນາຄານຫຼັກໆເນາະ ບໍ່ວ່າຈະເປັນການຄ້າ, ພັດທະນາລາວ, JDB, ພົງສະຫວັນ ແລະ ກະສິກອນໄທ ທີ່ມາເປີດຢູ່ໃນລາວເນາະ. ເຮົາສາມາດໃຊ້ຫ້າທະນາຄານຫຼັກໆທີ່ຮັບເງິນຈາກບໍລິສັດອິນດີມເນາະ. ມື້ນີ້ເນາະ ຂ້າພະເຈົ້າກໍຈະມາຢືນຢັນວ່າຂັ້ນຕອນໃນການທີ່ເຮົາເຮັດເນີ້ຍ ເຮົາເຮັດແລ້ວໄດ້ເງິນຈິງຫຼືບໍ່ເນາະ. ອັນນີ້ຄືບັນຫາຂອງຫຼາຍໆຄົນເນາະ. ຕ້ອງບອກວ່າອິນດີມຢູ່ທີ່ປະເທດລາວຕອນນີ້ກະກະແສກຳລັງມາແຮງເນາະ ສຳລັບຫຼາຍໆທ່ານ ຫຼືວ່າພີ່ນ້ອງທີ່ກຳລັງຢາກຈະມີລາຍໄດ້ເສີມຈາກງານປະຈຳ. ເຮົາອາດຈະເປັນຄົນໜຶ່ງທີ່ກຳລັງຊອກຫາກ່ຽວກັບໂລກອອນລາຍ ວ່າສິ່ງທີ່ເຮົາຫຼິ້ນນະ ມັນສາມາດສ້າງລາຍໄດ້ໃຫ້ກັບເຮົາເນາະ. ອິນດີມອາດຈະເປັນອີກໜຶ່ງຊ່ອງທາງເລືອກໃຫ້ກັບພີ່ໆນ້ອງໆເນາະ ສຳລັບຜູ້ທີ່ກຳລັງສົງໄສ ຫຼື ກຳລັງສົນໃຈ ແຕ່ຕ້ອງບອກວ່າອາດຈະຍັງບໍ່ທັນໄດ້ເກີດການຕັດສິນໃຈ ເພາະເຮົາຍັງບໍ່ຮູ້ວ່າຂັ້ນຕອນໃນການທີ່ເຮົາເຮັດເນີ້ຍ ມັນຈະໄດ້ເງິນຈິງຫຼືບໍ່ເນາະ. ມື້ນີ້ຂ້າພະເຈົ້າຈະມາຢືນຢັນວ່າຂັ້ນຕອນໃນການທີ່ເຮົາເຮັດເນາະ ຢ່າງຂ້າພະເຈົ້າພິສູດມາດ້ວຍຕົນເອງແລ້ວ ເຂົ້າມາເຮັດໂປຣເຈັກປົດໜີ້ອິນດີມຢູ່ທີ່ 9 ເດືອນກວ່າ ສາມາດມີລາຍໄດ້ ສາມາດເປັນມະນຸດເງິນໝື່ນຈາກບໍລິສັດອິນດີມ ມີລາຍໄດ້ຕໍ່ເດືອນຫຼັກໝື່ນກວ່າບາດ ແລ້ວເຮົາໄດ້ຮັບເງິນໂອນເຂົ້າບັນຊີຂອງເຮົາ. ຫຼາຍໆຄົນອາດຈະສົງໄສເນາະ ແຕ່ຕ້ອງບອກວ່າຂັ້ນຕອນໃນການທີ່ເຮົາເຂົ້າມາເຮັດເນີ້ຍ ເຮົາເຮັດໄດ້ ອາຍຸ 18 ປີຂຶ້ນໄປເນາະ ເຮົາກໍສາມາດເຂົ້າຮ່ວມທຸລະກິດ ສາມາດສ້າງລາຍໄດ້ ແລ້ວໄດ້ຮັບເງິນເຂົ້າບັນຊີທະນາຄານຂອງໃຜຂອງມັນເນາະ. ມື້ນີ້ຂ້າພະເຈົ້າກໍອາດຈະມາຢືນຢັນໃຫ້ກັບພີ່ນ້ອງທີ່ກຳລັງຢາກຊິເຂົ້າມາເຮັດທຸລະກິດ ຫຼື ກຳລັງຢາກຈະມີລາຍໄດ້ເສີມຈາກງານປະຈຳທີ່ເຮົາເຮັດເນາະ. ແຕ່ຕ້ອງບອກວ່າຂັ້ນຕອນໃນການທີ່ເຮົາເຮັດທຸກວັນນີ້ ເຮັດຜ່ານອອນລາຍ ໂດຍທີ່ເຮົາບໍ່ຕ້ອງເດີນທາງເນາະ ສ້າງລາຍໄດ້ຈາກຢູ່ໃສກໍໄດ້